ທັງສົ່ງລູກຮຽນ ທັງຊື້ໃຫ້ໝູກິນ ເຮັດພາເຂົ້າ ທັງຊື້ກິນ ສູ່ອັນເດ້ ຖືວ່າລູກຮຽນຊິຈົບແລ້ວເດ້ ປີນີ້ຈົບລະ ກໍຍ້ອນພາເຂົ້ານີ້ເດ້. ເຈົ້າ ສະບາຍດີ ແມ່ຊື່ຈັນຖະໜອມ ບ້ານນາທອງ ອາຊີບກໍເຮັດອັນນີ້ແລ້ວ ເຮັດພາເຂົ້າພານ້ຳນີ້ ລ້ຽງໝູ ອາຊີບປັດຈຸບັນນີ້ນະ. ໂອ້ ເຮັດຫຼາຍປີແລ້ວກໍ ເຮັດມາໄດ້ຫຼາຍປີແລ້ວ ແຕ່ມື້ມາຢູ່ນີ້ ແມ່ແຕ່ກີ້ ແຕ່ແມ່ກໍຢູ່ວຽງພຸ້ນເດເນາະ ແລ້ວມາເອົາຜົວຢູ່ນີ້ ແລ້ວມາເຮັດຢູ່ນີ້ ແລ້ວມາຮຽນເຮັດ ແລ້ວກໍມາເປັນ. ຊາເປັນແລ້ວບໍ່ຍາກ ທຳອິດຫັ້ນກໍຍາກ ຍາກ ເຮັດເບິດສູ່ອັນຫັ້ນແຫຼະ ເຮັດໜ້າມັນ ເຂົາເຈົ້າລູກຄ້າສັ່ງ ເອົາຊູເດີ ຕີນເດີ ເຮົາກໍຊູ ຊູເປັນພາໄປຂາຍເລີຍ ໃຫ້ເຂົາເຈົ້າເລີຍ ໃຫ້ລູກຄ້າເລີຍ. ລາງຄົນເຂົາເຈົ້າວ່າ ໂອ້ຍ ຊິເອົາແຕ່ໜ້າມັນເດີ ກໍເຮັດໃຫ້ຫັ້ນນະ ເອົາແຕ່ໜ້າມັນນະ. ລາງຄົນວ່າ ເອົາຊູ ເອົາຕີນແປ້ນມາໃຫ້ ຊູໃຫ້ເດີ ຊັ້ນກໍໄດ້ຊູຫັ້ນນະ. ສ່ວນປະກອບບໍ ກໍມີໄມ້ນີ້ລະ ໄມ້ເຮຍນີ້ມາສານ ສານແລ້ວກໍເຄືອນີ້ ເຄືອໄວ້ດິນນີ້ມາຄອບເຄືອ ອັນນີ້ກໍແມ່ນຫວາຍ ເຮົາກໍມາຫຍິບ ຫວາຍມາຫຍິບ ມາຖັກ ຖັກອັນນີ້ນີ້ ອ້ອມນີ້ນີ້. ອັນໃດກໍໄດ້ຊື້ເບິດນະນີ້ນະ ຫວາຍກໍໄດ້ຊື້ ເອົາມາປະກອບເອົາເປັນພາຂາຍ ຂາຍຢູ່ເຮືອນນີ້ລະ ບໍ່ໄດ້ໄປຂາຍທາງໃດ ລູກຄ້າເຂົາມາເອົາ. ຊ່ວງນີ້ໃຫ້ແມ່ນເຂົ້າພັນສາກັບຫໍ່ເຂົ້າໄດ້ຂາຍດີ ບັດບຸນບັດຫຍັງຫັ້ນນະ ຖ້າເຂົ້າທິບບັດບຸນຫໍ່ເຂົ້າຫໍ່ນ້ຳນະ ເຂົາເຈົ້າເອົາໄປເຮັດ ເຂົາເຈົ້າມາເລາະເອົາເລີຍ ເຮົາບໍ່ໄດ້ໄປຂາຍເອງ ເຮົາມີລູກຄ້າມາ ຖ້າແນມວ່າແລ້ວ ເຂົາເຈົ້າມາເອົາໂລດ. ມື້ໜຶ່ງຫັ້ນ ຄັນແມ່ນຫວາຍນີ້ເຮົາເລົ່າໄວ້ແລ້ວເບິດ ເຮົາກໍໄດ້ຖັກຊື່ໆ ກໍໄດ້ 10 ພາ ໄດ້ 10 ພາ. ແມ່ຫັ້ນນະເຮັດທັງແລ່ນພຸ້ນແລ່ນພີ້ເດ້ເນາະ ກໍໄດ້ 10 ພາວ່າຊັ້ນຊະໄປ. ຄັນຕັ້ງນັ່ງເຮັດມັນກໍໄດ້ກາຍນັ້ນຮອດຄ່ຳເດ. ແມ່ນ ໄດ້ຂາຍຕະຫຼອດ ໄດ້ເຮັດຕະຫຼອດ ບໍ່ໄດ້ພັກ. ທັງສົ່ງລູກຮຽນ ທັງຊື້ໃຫ້ໝູກິນ ເຮັດພາເຂົ້າ ທັງຊື້ກິນ ສູ່ອັນເດ້ ຖືວ່າລູກຮຽນຊິຈົບແລ້ວເດ້ ປີນີ້ຈົບລະ ກໍຍ້ອນພາເຂົ້ານີ້ເດ້. ບໍ່ໄດ້ລືມບຸນລືມຄຸນເດ້ ພາເຂົ້ານີ້ໄດ້ດີແທ້ໆ ໄດ້ຊື້ໃຫ້ໝູກິນ ຖືວ່າຂາຍມານີ້ເນາະ ຂາຍມາ ອັນນີ້ເຮົາຂາຍ ເຮົາເຮັດຊີ້ໄດ້ ເຮົາໄດ້ຂາຍ ຂາຍແລ້ວເຮົາກໍແບ່ງຊື້ໃຫ້ໝູກິນແດ່ ແບ່ງຊື້ໃສ່ຄອບຄົວແດ່ ແບ່ງລູກໄປຮຽນແດ່. ຂາຍພາເຂົ້າແລ້ວເຮົາລ້ຽງໝູ ໄດ້ຂາຍໝູເນາະ ສົມມຸດໄດ້ຂາຍໝູເທື່ອນີ້ຫັ້ນໄດ້ 4 ລ້ານ 5 ລ້ານ ເຮົາເຮັດສາມແມ່ເດ້ ແມ່ ແລ້ວຄ່ອຍໆເຮັດເຮືອນເຮັດຊານ ຖືວ່າໄດ້ນຳອັນນີ້ເດ້ ນຳໝູ ໄດ້ນຳພາເຂົ້າ. ແລ້ວພໍ່ແມ່ກໍບໍ່ໃຫ້ໄປຕ່າງປະເທດຫຍັງເດ້ ບໍ່ມີເງິນເດ້ ໄດ້ເຮັດອັນນີ້ແຫຼະ ຖູໄຖໄປ. ຕົ້ນຕໍລະແມ່ນອັນນີ້ໃດ໋ ແທ້ໃດ໋ ອັນນີ້ແທ້ໆ ຄັນບໍ່ອັນນີ້ບໍ່ລ້ຽງຕາຍ ໄດ້ພໍໄດ້ຂາຍ. ເອົາມາຊື້ລ້ຽງໝູ ຊື້ຫວາຍ ທຳອິດກໍຊື້ຫວາຍ ແລ້ວກໍມາຂາຍພາເຂົ້າ ແລ້ວກໍລ້ຽງໝູຄືເຫັນນີ້ລະ. ແມ່ນ ຊື້ຫວາຍເທື່ອລະ 50,000 100,000 ຄັນເຮົາບໍ່ຊື້ໄວ້ຂາດເດ້. ໃນຊ່ວງນີ້ບໍ່ມານະຫວາຍ ເຊັ່ນເຮົາຊິໄດ້ຊື້ໄວ້ຫຼາຍວ່າເທື່ອລະ 100,000. ເລີ່ມເພິ່ນມາເຮັດທຳອິດໄດ້ແມ່ເອົານະ ທຳອິດຫັ້ນເອົາລ້ານດຽວ ເພິ່ນບໍລິການດີ ແລ້ວກໍໄດ້ໄວແດ່ ຕ້ອງການວ່າ ໂອ້ ເຮົາຊິເອົາໃນໄລຍະເຮົາໃຊ້ສົ່ງທັງຕົ້ນທັງດອກເບິດ ສ່ວນອັນມັນຈ່າຍເທື່ອລະໜ້ອຍ ແຕ່ວ່າເບິດທັງທຶນທັງດອກຫັ້ນນະ ມັກແບບນີ້ມັນລະງ່າຍ. ຖ້າຜູ້ໃດຢາກໄດ້ພາເຂົ້າໂຕນີ້ເນາະ ອັນລາຄາກໍບໍ່ແພງ ລາຄາ 15,000 ກີບ. ລະຄັນຖ້າຜູ້ໃດໄດ້ກໍໂທມາຫາແມ່ນີ້ເດີ ເບີໂທແມ່ນີ້ຫັ້ນ 030 511 9606 ຢູ່ບ້ານນາທອງ ຂອງດີລາຄາຖືກເດີ ຮັ່ງແໜ້ນເດ້.